ສະບາຍດີທຸກຄົນ, ມື້ນີ້ໂຕ້ກໍຊິມາພາທຸກຄົນມາເບິ່ງວິທີການເຜົາແກບເນາະ ໃຫ້ເປັນແກບດຳ ເພື່ອໃຊ້ໃນການປູກເນາະ. ເຕົາເຜົາເຮົາກະຈະມີກະປິດເກົ່າເນາະ ທີ່ວ່າເຮົາເອົາມາເຈາະໆໆຮູທັງຂ້າງເນາະ ແລ້ວກະໃສ່ທໍ່ຄວັນຂຶ້ນມາ ດັງໄຟໃສ່ທາງໃນຫັ້ນເນາະ, ເອົາຟືນເອົາຫຍັງໃສ່ ແລ້ວກະດັງໄຟໃສ່ທາງໃນຫັ້ນ. ເມື່ອໄຟລຸກແລ້ວເນາະ ກະເອົາແກບມາຖົມທາງຂ້າງເນາະ ແລະ ແກບມາຖົມທາງຂ້າງ ແລະ ຄວາມຮ້ອນຢູ່ທາງໃນເນາະ ມັນຈະແຜ່ອອກມາທາງນອກໃສ່ແກບເນາະ ເພື່ອວ່າໃຫ້ແກບມັນກາຍເປັນແກບດຳເນາະ ທີ່ວ່າເປັນແກບດຳທີ່ວ່າບໍ່ແມ່ນໄໝ້ເປັນຂີ້ເຖົ່າເນາະ ເປັນແກບດຳທີ່ວ່າສາມາດເອົາໄປໃຊ້ໃນການປະສົມດິນປູກໄດ້ເນາະ. ເປັນຝຸ່ນຊັ້ນດີເນາະ ເພາະວ່າໃນແກບເນາະ ມັນຈະມີທາດຟອສຟໍຣັດສູງເນາະ ໂຕນີ້ເນາະ. ດຽວຕິດຕາມຊົມເນາະ ຕອນທີ່ວ່າມັນເປັນແກບດຳແລ້ວເນາະ. ຕອນນີ້ກະຊິໃຫ້ເບິ່ງພຽງແຕ່ສັ້ນໆເທົ່ານີ້ກ່ອນວ່າ ແລະກະບອກວິທີການເຮັດໂດຍຄ່າວໆເນາະ. ລາຍລະອຽດເນາະ ໃຜສົນໃຈເນາະ ສາມາດສົ່ງມາສອບຖາມໄດ້ເນາະ ບອກໝົດເນາະ ບໍ່ມີການປິດບັງປິດລັບເນາະ ສຳລັບຄົນທີ່ຮັກໃນການກະເສດໂດຍສະເພາະເນາະ. ຄລິບນີ້ກະຊິມີສ່ຳນີ້ກ່ອນເນາະ ດຽວຕິດຕາມຊົມຕອນມັນເປັນແກບດຳເນາະ ແລະຊິຖ່າຍໃຫ້ເບິ່ງເນາະ.